ໄດ້ມີພິທີເປີດການນຳໃຊ້ເຄື່ອງມືທີ່ທັນສະໄໝກັບ Agrolink Center Application ເພື່ອເປັນການຕິດຕາມ ແລະ ຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າກະສິກຳ, ໂດຍມີເປົ້າໝາຍເພື່ອສ້າງຄວາມໂປ່ງໃສ, ຫຼຸດຜ່ອນຂອດຂັ້ນ ແລະ ຮັບປະກັນການເກັບລາຍຮັບຂອງຊາດໃຫ້ມີປະສິດທິພາບ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 28 ພຶດສະພາ 2026 ໃຫ້ກຽດເຂົ້າຮ່ວມມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ພ້ອມດ້ວຍການນຳພາກລັດ, ຜູ້ຕາງໜ້າຈາກກະຊວງ ແລະ ບໍລິສັດ AIDC Tech ຕະຫຼອດຮອດພະນັກງານວິຊາການທັງພາກລັດ ແລະ ເອກະຊົນ. ຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກ່າວວ່າ ເພື່ອແກ້ໄຂບັນຫາຂໍ້ຄົງຄ້າງໃນການສົ່ງອອກທີ່ຜ່ານມາ ເຊັ່ນ ຂັ້ນຕອນທີ່ຫຍຸ້ງຍາກ, ລະບົບຂໍ້ມູນບໍ່ເອກະພາບ ແລະ ຂໍ້ມູນການສົ່ງອອກທີ່ບັນທຶກໄວ້ຍັງບໍ່ທັນສະທ້ອນຄວາມເປັນຈິງ. ສະນັ້ນ, ເພື່ອເປັນການປະຕິບັດຕາມມະຕິຂອງກົມການເມືອງສູນກາງພັກ ແລະ ລັດຖະບານ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ພ້ອມທັງຊຸກຍູ້ການຜະລິດພາຍໃນ ເພື່ອຫຼຸດຜ່ອນການນຳເຂົ້າ ແລະ ເພີ່ມມູນຄ່າການສົ່ງອອກ, ລະບົບ Agrolink ຈະຊ່ວຍໃຫ້ຜູ້ປະກອບການປະຢັດເວລາ, ຫຼຸດຜ່ອນຕົ້ນທຶນ ແລະ ສາມາດເຂົ້າເຖິງຂໍ້ມູນໄດ້ຢ່າງວ່ອງໄວ, ຊັດເຈນ ແລະ ເປັນລະບົບ. ເຖິງແມ່ນວ່າຂະແໜງກະສິກຳຈະມີການຂະຫຍາຍຕົວຢ່າງຕໍ່ເນື່ອງ, ໂດຍສະເພາະການສົ່ງອອກທີ່ລື່ນແຜນການໃນໄລຍະຜ່ານມາ, ແຕ່ການນຳໃຊ້ລະບົບນີ້ຈະເປັນບາດກ້າວສຳຄັນໃນການຮັບປະກັນວ່າຕົວເລກການສົ່ງອອກຈະມີຄວາມຊັດເຈນ ແລະ ວ່ອງໄວຂຶ້ນ. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ມີການສ້າງນິຕິກຳຮອງຮັບ, ເຜີຍແຜ່ຂໍ້ມູນໃຫ້ສັງຄົມເຂົ້າໃຈຢ່າງທົ່ວເຖິງ, ເພື່ອໃຫ້ການນຳໃຊ້ລະບົບດັ່ງກ່າວເກີດຜົນສຳເລັດຢ່າງເປັນຮູບປະທຳ. ໃນພິທີ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີສະພາບລວມຂອງໂຄງການ ຈາກປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ, ການນຳສະເໜີກ່ຽວກັບລະບົບ ແລະ ຊົມວິດີໂອກ່ຽວກັບການສາທິດການນຳໃຊ້ຂອງທ່ານ ພຶດສະພາ ພູມມະສັກ ປະທານບໍລິສັດ AIDC Tech. ຈາກນັ້ນ, ຄະນະການນຳໄດ້ຮ່ວມກັນກົດປຸ່ມເປີດນຳໃຊ້ລະບົບ Agrolink Center Application ຢ່າງເປັນທາງການ.